ຈອດກ່ອນ ຈອດກ່ອນເຈ້. ໂອ້ຍ ໂອ້ຍ ງຸ່ມເນາະ. ໂອ້ຍ ຊິໄປໃສອັນນີ້? ຂາຍກະຍັງ ຊິຂາຍກະຍັງ. ນີ້ຂາຍໜໍ່ໄມ້ ຊິຊອຍໜໍ່ໄມ້ນີ້ ໂອ້ ຍ 10 ພີ່ນ້ອງ ງາມໆເລີຍເນາະ ອ່ອນໆ ບໍ່ມີເຂົ້າລ້ຽງເພິ່ນ. ເຮືອນກໍບໍ່ໄດ້ ເຮືອນກໍຢູ່ກໍບໍ່ໄດ້ ເຂົ້າກິນກໍບໍ່ໄດ້. ອ້າວ ເຮືອນບໍ່ມີ ບໍ່ມີ ຊິຢູ່ແນວໃດຊັ້ນ ຄືວ່າເຮືອນບໍ່ມີ? ໂອ້ຍ ເຮືອນກໍໄດ້ ເຮືອນນ້ອຍ ເຮືອນນ້ອຍ ເຮົາບໍ່ໄດ້ຕົວະດອກ ບໍ່ໄດ້ຕົວະເນາະ. ຄັນໂຕໄປເບິ່ງແລ້ວໄປເບິ່ງໂລດ ເຮືອນຫາກບ້ານຫ້ວຍແຈ້ງ ຊື່ລະຊື່ ຊື່ຟອຍເນາະ. ມາແຕ່ບ້ານຫ້ວຍແຈ້ງນີ້ບໍ່? ບ້ານຫ້ວຍແຈ້ງ. ໂອ້ຍ ທຸກແທ້ເຮືອນເຮົາ ໂຕໄປເບິ່ງ ເຂົ້າກິນກໍບໍ່ໄດ້ ເຮືອນກໍຢູ່ກໍບໍ່ໄດ້. ບໍ່ໄດ້ຕົວະບໍ່? ອ້າວ ໂຕໄປເບິ່ງໂລດ ໂຕມາໂລດ ໂຕໄປເບິ່ງເລີຍ. ອັນນີ້ 50 ເນາະ ອັນນີ້ 140,000 ເປັນ 190,000 ເນາະ. ໂດຍ 190,000 ຂາຍທັງເກີບບາດນີ້ພີ່ນ້ອງເອີຍ. ອັນນັ້ນເດ້ ອັນນັ້ນໄມ້ຄານ ໄມ້ນີ້ບໍ່ໄດ້ຂາຍ ຢ່າ ຮະ ຫາລະໄວ້ ຂາຍໃຫ້ເຮົານະ. ອັນນີ້ຊິຊື້ຄືກັນ. ເທົ່າໃດອັນນີ້? 25 ໄວ້. ເດີນເຊຊຸກເຊຊາບມາແລ້ວພີ່ນ້ອງເອີຍເນາະ. ຜ້າຖົງຄຽນແອວ ຫາບອີສັງມາອີກແລ້ວເດ້ ອັນນັ້ນພີ່ນ້ອງເອີຍ ເຈ້ເອີຍເນາະ. ກະສືບກະເຊົາວາບວາບມາພີ່ນ້ອງເອີຍ. ຈອດກ່ອນ ຈອດກ່ອນເຈ້. ໂອ້ຍ ໂອ້ຍ ງຸ່ມເນາະ. ໂອ້ຍ ຊິໄປໃສອັນນີ້? ຂາຍກະຍັງ ຊິຂາຍກະຍັງ. ນີ້ຂາຍໜໍ່ໄມ້ ຊິຊອຍໜໍ່ໄມ້ນີ້ ໂອ້ຍ 10 ພີ່ນ້ອງ ງາມໆເລີຍເນາະ ອ່ອນໆ ຕອນເຊົ້າໆ ກະສືບກະເຊົາມາ. ມາແຕ່ບ້ານໃດ? ບ້ານຫ້ວຍແຈ້ງ ເບິ່ງເກີບ. ໂອ້ຍ ເກີບກະຂາດ. ດຽວໆໆ ຟ້າວຊິຊື້ຊອຍນີ້ມາ. ຊື້ ຊິຊື້ຊອຍ ຊິຊື້ຊອຍ. ໂອ້ຍ ເກີບກະຂາດ. ຊື້ນີ້ ຢ່າຊື້ເຂົ້າ ຢ່າຊື້ເຂົ້າ. ຊິເອົາໄປ ອັນ ຂາຍແລ້ວໄປຊື້ເຂົ້າ. ໄດ້ໄປຊື້ຖົງນີ້ ຢ່າຫາລະໄມ້. ຂາຍຈັກຖົງແລ້ວມື້ນີ້? ຮະ? ໄດ້ຈັກຖົງແລ້ວຂາຍ? ສີ່ຖົງ ມັນຈະຂາຍໜຶ່ງລູກ ໄດ້ແຕ່ສີ່ຖົງນີ້. ຍັງບໍ່ໄດ້ຂາຍຈັກຖົງບໍ່? ບໍ່. ເອົ້າ ຫາບມາຕັ້ງໄກ ບໍ່ມີຜູ້ຊື້ຊອຍບໍ່? ບໍ່. ໄດ້ແຕ່ສີ່ຖົງນີ້ ຊື້ຊອຍ. ໂອ້ຍ ໃຊ້ອັນ ຖົງຈັກພັນ? ຖົງ 10 10,000. ເບິ່ງ ຢ່າຊື້ເຂົ້າກິນລະ. 40,000 ຢູ່ນີ້ເນາະ. ອັນນີ້ເດ້ ກະບຸງ ເອີຍ ກະຍັງ 100,000. ຮະ? 100,000. ໂອ້ຍ ຄືຂາຍແພງແທ້ເນາະ. ຂາຍລາຄານີ້ບໍ່? ໃຜເຮັດອັນນີ້? ໃຜເຮັດ? ໃຜເຮັດໃຫ້ອັນນີ້? ຮະ? ຜົວເຮົາ. ຜົວເຈົ້າ? ໂອ້ຍ ພີ່ນ້ອງ ເກີບກະຂາດ ພາຍກະຍັງ ນຸ່ງຜ້າຖົງມື້ນີ້ພີ່ນ້ອງເອີຍ ປິວເພິງເລີງເພິງເລີງມາ. ເຂົ້າກໍບໍ່ໄດ້ກິນ ໄປຂາຍເລີຍ ຫາແຕ່ໜໍ່ໄມ້ໄດ້ກິນເຂົ້າ ໄປເລີຍ. ໂອ້ ມາແຕ່ຫາໜໍ່ໄມ້ແລ້ວກໍໃສ່ຖົງແລ້ວກໍມາເລີຍ. ເອີຍ ພີ່ນ້ອງ ເຮືອນກໍບໍ່ໄດ້ ທຸກກໍທຸກ. ໃຊ່ໆ ມາ ນັ່ງລົງກ່ອນ ເຮົາຊິຊື້ຊອຍມາ. ໂອ້ຍ ບໍ່ຕ້ອງໄປທາງອື່ນດອກ ເຮົາຊິຊື້ເໝົານຳນີ້ເບິ່ງ. ໂອ້ ງາມເດ້ເນາະ. ງາມເບິດ 100,000. ເອົາເປັນອັນວ່າມັນເປັນຕິວມັນເນາະ. ມັນແຂງເດ້ພີ່ນ້ອງເອີຍນີ້. ຜູ້ ຂຶ້ນຢຽບກໍບໍ່ລົງນີ້. ນັ່ງໂລດ ນັ່ງໂລດ ນັ່ງ ເຊົາເມື່ອຍ ເຊົາເມື່ອຍ. ດຽວເຮົາອັນຊິຊື້ຊອຍດອກເອື້ອຍເນາະ ຖາມເດັກນ້ອຍກ່ອນ ດຽວຊິຊື້ຊອຍເດີ. ນັ່ງລົງ ນັ່ງ ນັ່ງກ່ອນ ນັ່ງກ່ອນ ຊິຊື້ຊອຍ. ນັ່ງເລີຍ ນັ່ງໂລດ. ເອົາ 10,000 ນະພີ່ນ້ອງເອີຍນີ້ 10,000 ຫຼືວ່າ 20 ບາດເນາະ. ເປັນເງິນໄທນີ້ 20 ບາດ ຫຼືວ່າເງິນລາວເຮົາ 10,000 ກີບເນາະ. ໄປຫາຄືຫາໜ້ອຍແທ້ ບໍ່ຫາເອົາມາຫຼາຍໆແດ່. ອຶດລະໄມ. ມັນອຶດແລ້ວບໍ່ດຽວນີ້? ໄປຫາໄກບໍ່ເອື້ອຍໄປ? ມັນໄກເນາະ ຫາຍາກອີກພີ່ນ້ອງ. ໃສ່ກະຍັງເບິ່ງປຶບ ປຶບ ນີ້ ໄດ້ຍັງຊື້ໄດ້ກະຍັງ ໄດ້ ໄດ້ ຊິຊື້ຊອຍ. ເອີຍ ເປັນ 140,000 ເບິດນີ້ເນາະ. ລົດໄດ້ບໍ່? ອັນ 150,000 ໄດ້ບໍ່? ລົດ ເຮົາລົດແດ່. 150,000. ເອົາໄປ 150,000. ໄດ້ມາເທີນເອົາຄືກັນ. ໂອ້ຍ ເອົາ ນັ່ງລົງ ຊັ້ນບໍ່ຊື້ຊ່ອຍໄດ້ນີ້ ໂອ້ເລີຍ ໂອ້ຍ ເຖົ້າອັນນີ້ແມເນາະ. ອັນຊິຊື້ຊ່ອຍກໍຊິຖາມແດ່ ອັນ ຖາມ ຢາກຖາມ. ມາແຕ່ບ້ານຫ້ວຍແຈ້ງນີ້ບໍ່? ບ້ານຫ້ວຍແຈ້ງ ໂອ້ຍ ທຸກແທ້ເຮືອນເຮົາ ໂຕໄປເບິ່ງ ເຮົາກິນກໍບໍ່ໄດ້ ເຮືອນກໍຢູ່ກໍບໍ່ໄດ້. ບໍ່ໄດ້ຕົວະບໍ່? ອ້າວ ໂຕໄປເບິ່ງລົດໂຕ ເອົາມາລົດໂຕ ໄປເບິ່ງເລີຍ. ອັນ ດຽວ ຄັນສົມມຸດວ່າມື້ໜ້າເຮົາຊິເຂົ້າໄປຫາເບິ່ງເຮືອນເຈົ້ານີ້ ຊິໄປຖາມວ່າແນວໃດ? ຊື່ເຈົ້າແນວໃດ? ຊື່ພອຍ. ພອຍ. ພອຍປັດເຮືອນນີ້ບໍ່? ເອີ. ຈັກປີແລ້ວເອື້ອຍ? ຈັກ ບໍ່ຮູ້ປີ. ລູກຈັກຄົນແຫຼະ? ລູກຫາຜູ້ໜຶ່ງ. ອໍ ຫາກໍໄດ້ລູກຜູ້ໜຶ່ງ. ເອີ. ໃຫຍ່ແລ້ວບໍ່? ເຕີບແລ້ວ ໃຫຍ່ແລ້ວ. ຜູ້ຊາຍຫຼືຜູ້ຍິງ? ຜູ້ຊາຍ. ອໍ ໄດ້ຜູ້ດຽວຫະ? ເອົ້າ ແຕ່ເກົ່າຄືເອົາຫຼາຍຄົນຢູ່ພີ້? ຢ່າແລ້ວ ຜູ້ໜຶ່ງນີ້ບໍ່ໄດ້ເຂົ້າ. ບໍ່ມີເຂົ້າລ້ຽງເພິ່ນ. ເອີ ເຮືອນກໍບໍ່ໄດ້ ເຮືອນກໍຢູ່ກໍບໍ່ໄດ້ ເຂົ້າກິນກໍບໍ່ໄດ້. ອ້າວ ເຮືອນບໍ່ມີ ບໍ່ມີ ຊິຢູ່ແນວໃດຊັ້ນ ຄືວ່າເຮືອນບໍ່ມີ? ໂອ້ຍ ເຮືອນກໍໄດ້ ເຮືອນນ້ອຍ ເຮືອນນ້ອຍ ເຮົາບໍ່ໄດ້ຕົວະດອກ. ບໍ່ໄດ້ຕົວະເນາະ. ຄັນໂຕໄປເບິ່ງແລ້ວໄປເບິ່ງໂລດ ເຮືອນຫາກບ້ານຫ້ວຍແຈ້ງ ຊື່ລະຊື່ ຊື່ພອຍເນາະ. ໂດຍ ຊື່ອັນສາວພອຍຢູ່ບ້ານຫ້ວຍແຈ້ງ. ເອີ ໂດຍ ໂດຍ. ໂອ້ຍ ເບິ່ງຊະພີ່ນ້ອງເອີຍ ມັນຢູ່ຝັ່ງນີ້ບໍ່? ເອີ ເຮົານີ້ຂາຍລະໄມ້ນີ້ ລະຊື້ເຂົ້າລິດ ຊື້ເຂົ້າກະລອກ. ຊື້ເຂົ້າໂລເນາະ. ເຂົ້າກໍ ເອີ ເຂົ້າກໍບໍ່ໄດ້. ໂລໜຶ່ງເທົ່າໃດເຂົ້າ? ໂລ 15,000 ລະລູກເອີຍ. ອັນຊື້ເປັນເປົາຈະບໍ່ໄດ້ ຂາຍລະໄມ້ນີ້ໄດ້ແຕ່ໂລ. ຊື້ອັນຊິຫາໄປຂາຍໃສອັນນີ້? ຂາຍຢູ່ຕະຫຼາດແອ ຄັນເຂົາຊື້ກໍຊື້ ເຂົາບໍ່ໄດ້ຊື້ຈະເອົາເມືອຄືນ. ເອີ ຈະເອົາເມືອຄືນ. ຍ່າງມາເກີບຈົນຫ້ຽນ. ເອີ ໃຊ້ເອົາມາເບິ່ງຢູ່ເກີບ ເຮົາຊິຊື້ເກີບນຳມາ. ເອົາ ຂາຍບໍ່ເກີບ? ຊິຊື້ ເຮົາຊິຊື້ເກີບນຳ. ຊື້. ຂາຍບໍ່? ຂາຍບໍ່? ເທົ່າໃດເກີບ? ບໍ່ ຊິຊື້ນີ້ເອົາມາ. ໂອ້ຍ ເອີ ເທົ່າໃດນີ້ເກີບນີ້? 50. 50 ເອີ ຄັກແນ່ເດີ 50 ເນາະ. ຊິຊື້ໄປອັນເຮັດຈູດໄຟ ອອຍໄຟຕອນເຊົ້າເດີ. ຈູດແຕ່ລະເກີບ ຢາກໄດ້ຢາຢາຊອບຢູ່ໄປຕະຫຼາດ. ຮະ? ຈູດໄປເລີຍເກີບເຮົາ. ບໍ່ ຊິຊື້ແລ້ວຂ້ອຍຊິເອົາໄປເຮັດຫຍັງກໍຢ່າແລ້ວ ຂ້ອຍຊື້ ຂາຍເນາະ. ຂາຍບໍ່? ທີ່ຈະຂາຍ ຂາຍ ຈະກູຈະຍ່າງ. ເອີ ເວົ້າຫຍອກ ເວົ້າຫຍອກ. ອັນ ດຽວ ອັນ ຂອບໃຈ ອັນ ໃຜຊິໃຫ້? ດຽວ ຄຳວ່າຂາຍດຽວກໍຊິຊື້ເດີ. ໂດຍ ອັນນີ້ 50 ເນາະ. ໂດຍ ອັນນີ້ 140,000 ເປັນ 190,000 ເນາະ. ໂດຍ 190,000 ຂາຍທັງເກີບບາດນີ້ພີ່ນ້ອງເອີຍ. ອັນນັ້ນເດ້ ອັນນັ້ນໄມ້ຄານ ໄມ້ນີ້ບໍ່ໄດ້ຂາຍ ຢ່າ ຮະ? ຫາລະໄມ້ ຂາຍໃຫ້ເຮົານະ ອັນນີ້ຊິຊື້ຄືກັນ. ເທົ່າໃດອັນນີ້? 25 ໄວ້. ໂອ້ຍ ແມ່ເຖົ້າໂຫຍນີ້. ເອີ ໄດ້ 25,000 ໂດຍ ເນາະ. ເປັນເທົ່າໃດ? ເບິ່ງ ເປັນ 190,000 190,000 200,000 210,000 ໂດຍ 215,000. ນ້ຳກໍໃຊ້ກໍບໍ່ໄດ້ລູກເອີຍ ອຶດນ້ຳໃຊ້. ເອົ້າ ອັນເອົາອາບຢູ່ໃສຊະແຕ່ລະມື້? ອາບຢູ່ໄປນຳຫ້ວຍ ນີ້ຈະ ທາງນີ້ຈະລູກ ທາງນີ້ຈະຮັບນ້ຳ. ໂອ້ ນ້ຳນະບໍ່ໄດ້ ເຂົ້າກິນກໍບໍ່ໄດ້. ທຸກນີ້ ເຮົາເວົ້າຫາລະໄມ້ນີ້ທຸກຈົນຈະຕາຍ. ເຂົ້າກະຮັ່ງກະຮັ່ງລູກເອີຍ. ຜູ້ມີກໍມີເນາະ. ເອີ ໂຕໄປເບິ່ງໂລດເຮືອນເຮົາ ເຂົ້າກິນກໍບໍ່ໄດ້ ຊານຢາປູເຮືອນກໍບໍ່ໄດ້. ເຂົ້າກິນກໍບໍ່ໄດ້. ມັນບໍ່ໜາວຊະບໍ່ກາງຄືນມາ? ໜາວບໍ່? ໜາວເອີຍ. ລູກກໍບໍ່ໄດ້ ເສື້ອຢານຸ່ງກໍບໍ່ໄດ້. ເອົາ ດຽວໃຈເຢັນໆເນາະ ດຽວມື້ນີ້ເຮົາຊິເໝົາຊ່ອຍເດີ ຊິຊື້ເບິດ. ໂດຍ ໂດຍ ທັງເກີບ ທັງ ອັນ ເຈົ້າ ບ້ານເຈົ້າເອີ້ນຫຍັງອັນນີ້? ນີ້ ບ້ານກະຍັງ. ເອົ້າ ພາສາຊຸມເຈົ້າວ່າຈັ່ງໃດ? ກະຍັງ ກະຍັງຄືກັນ. ເອີ ອາຍັງ ອາຍັງ ອາຍັງ. ເອີ ຂອບໃຈ. ອັນນີ້ເດ້ ອັນນີ້ເດ້? ຕຳເຣກ. ຮະ? ຕຳເຣກ. ໂອ້ຍ ສະເອີ້ນຍາກກະດໍເນາະ. ເອີ ພາສາກະໄດ້ ອັນນີ້ກໍ ອີຫຍັງກໍ? ຕຳເຣກ ອາເບກ. ເອີ ໂອ້ຍ ໄມ້ຄານບ້ານເຮົາເອີ້ນເນາະ. ເອີ ໄມ້ຄານ. ເອີ ອັນນີ້ເດ້? ອາວັງ ອາບັງເນາະ. ໂດຍ ໂດຍ ອາບັງ ແກງກະບັງ ອາຈິດບັງເນາະ. ເອົ້າ ດຽວ ອັນນີ້ເຮົາເອົາ ດຽວເຮົາຊິເອົາອັນໃໝ່ມາໃຫ້. ໂດຍ. ດຽວເຮົາເອົາອັນໃໝ່ມາໃຫ້. ດຽວແປັບໜຶ່ງ ແປັບໜຶ່ງ ຖ້າແປັບໜຶ່ງເດີ. ຟ້າວຍ່າງໄປເດ້ ຢ່າຟ້າວໄປເດ້. ຂ້ອຍມີເກີບໃໝ່ມາໃຫ້ຢູ່. ເບິ່ງ ປຶບ ໄປ ແປັບໜຶ່ງ. ນະ ໂອເຄ ເອີຍ ເນາະ. ອຶບ ເບິ່ງກ່ອນເດີ ດຽວຊິເໝົາທັງເກີບທັງກະບຸງກະຕ່ານີ້ແຫຼະມື້ນີ້ພີ່ນ້ອງເອີຍ ຊ່ອຍລາວເນາະ. ເມືອແຕ່ໂຕແທ້ໆ ໃຊ້ເອົາມາແມ່ ເຮົາຊື້ເລີຍ. ເອີ ຊື້ ອັນນີ້ຢູ່ ໄປເຮັດແນວໃດ ອັນນີ້ມັນຄືຂາດ? ຂາດມັນຫາໜໍ່ໄມ້ລູກເອີຍ. ບໍ່ແມ່ນປາດໄປຈູດໄຟບໍ່? ເອີ ບໍ່ແມ່ນ ເຮົາຫາໜໍ່ໄມ້ຢູ່ ມັນເຮັດເຫັນຈະລົບນີ້ຈັບ. ໂອ້ ຂາດບາດນີ້. ຊື້ຈັກພັນເຈົ້າຊື້? ເຂົາເຮົາ ອໍ ເພິ່ນເອົາໃຫ້. ເອີ ເພິ່ນເອົາໃຫ້ເນາະ. ດຽວເຮົາຊິປ່ຽນອັນໃໝ່ໃຫ້ເດີ. ໂດຍ. ນີ້ ມັນຊິພໍດີເຈົ້າຢູ່ບໍ່? ເບິ່ງ ເຮົາໄດ້ເກີບໃໝ່ມາມື້ນີ້ພີ່ນ້ອງ. ມື້ນີ້ບ່າວຈັນມີເກີບເນາະ ພໍດີແມ່ວັນສຸທິເພັດເພິ່ນຊື້ເກີບໄວ້ນຳບ່າວຈັນ. ນີ້ເນາະ ເອົາລະໃສ່ ໄປຖືຫາໜ້ອຍ ໃສ່ລອງເບິ່ງຢູ່. ເອີຍ ຮຶບ ເປຍເນາະ. ເອີ ໄດ້ເກີບໃໝ່ບັດນີ້. ໂດຍ. ເອີ ລູກ ຊິເອົາເມືອໃຫ້ລູກໂຕນີ້ ເອົາເມືອໃຫ້ລູກເຈົ້າເດີ. ໂດຍ ໂດຍ. ພໍດີຢູ່ບໍ່? ລູກເຮົານ້ອຍ ລູກເຮົາ ຍັງນ້ອຍ. ເອີ ໃສ່ເກີບນີ້ບໍ່ໄດ້ເນາະ. ບໍ່ໄດ້ ມັນນ້ອຍໂພດ ນີ້ມັນໃຫຍ່. ອັນນີ້ໃຫຍ່ໂພດ. ເອີ ສ່ຳໃດ ສ່ຳນີ້ບໍ່ ລູກເຈົ້າ ສ່ຳນີ້ບໍ່? ເອີ ເອີ ມັນຍ່າງແລ້ວສ່ຳນີ້. ຍ່າງແລ້ວບໍ່? ເອີ. ເອີ ເບິ່ງ ຖ້າແປັບໜຶ່ງ ແປັບໜຶ່ງ ຊິຫາໂຕໃໝ່ມາໃຫ້ເຮົາເນາະ ແປັບໜຶ່ງເດີ. ປຶບ ເບິ່ງກ່ອນ ຄືມີໂຕນ້ອຍຢູ່ນະພີ່ນ້ອງ. ໂອ້ຍ ບໍ່ມີເນາະ ມີແຕ່ໂຕໃຫຍ່ເດີ. ນ້ອຍນະ ມັນນ້ອຍ ມັນເກີບເດັກນ້ອຍແລ້ວເນາະ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ. ເອີ ເອີ ນ້ອຍ ເກີບເດັກນ້ອຍບໍ່ມີເນາະ. ມີແຕ່ ຜົວເຈົ້າໄປໃສມື້ນີ້? ຢູ່ເຮືອນເອົາລູກ. ໂອ້ ໃຫຍ່ບໍ່ຜົວເຈົ້າ? ນ້ອຍ. ສ່ຳບໍ່ຂ້ອຍນີ້ ສ່ຳບໍ່? ບໍ່. ນີ້ ນີ້. ບໍ່. ບໍ່ສ່ຳບໍ່? ອ່ະ ອັນນີ້ເມືອໃຫ້ຜົວເຈົ້າ. ໂດຍ ເດີ ຂອບໃຈເດີ. ເອີ ເນາະ ອັນນີ້ຊິເອົາໄປຈູດໄຟ. ຈູດໄຟ ຈູດ ຈູດ. ໂອ້ຍ ເອົາ ເວົ້າຫຍອກ ເວົ້າຫຍອກຊື່ໆດອກເນາະ. ອັນ ໂດຍ ໂດຍ ເອົາໃຫ້ເດີ ເອົາໃຫ້ຄືເກົ່າ. ບໍ່ເອົາດອກ ມັນຂາດ. ໂອ້ຍ ພີ່ນ້ອງເອີຍ. ໂດຍ ໂດຍ ໂດຍ. ເນາະ ຂະໜົມເມືອຝາກລູກ. ເອີ ຂອບໃຈເດີ. ເອີ ເມືອຝາກລູກຢູ່ເຮືອນເດີ. ໂດຍ. ເອີ ຂອງຕ້ອນ ຂອງຕ້ອນເນາະ. ເອົາໃຫ້ ອັນນີ້ ມາ ອັນນີ້ບາດນີ້ຊິຊື້ຊ່ອຍບາດນີ້. ຊື້ ຊື້. ເບິ່ງ 40 ອັນນີ້ 100,000 ເນາະ ອັນນີ້ ໂອ້ ເລີຍ 500,000 200,000 ເລີຍ. ໂອ້ຍ ເວົ້າແມ່ຄ້ານຊິເອົາໄປຕີໄປສັງ ອັນນີ້ຊິເອົາໄປຕີໝາບໍ່? ຊື້ຊ່ອຍເນາະ ຢາກ ອາດຈະຢາກລົບໝົດ ຢາກບໍ່ໄດ້ກິນເຂົ້າເລີຍ. ເອົາ ອັນນີ້ບໍ່ເອົາດອກ ເອົາໄປຫາມາຂາຍໃໝ່ອີກເດີ. ໂດຍ. ເນາະ ເວົ້າຫຍອກຊື່ໆ. ໂດຍ. ອັນນີ້ 140,000 ເວົ້າໄດ້ຊິຂາຍເບິດເລີຍ ເກີບທັງອີ່ຫຍັງກໍຢາກຂາຍ ພີ່ນ້ອງເອີຍ. ໄດ້. ໂອ້ຍ ເອີ ເບິ່ງເນາະ ອຶບ 100,000 140,000 ຊິໃຫ້ 150,000 ເລີຍເດີ. ໂດຍ ຂອບໃຈ. ເອີ ຊິໄປຊື້ຫຍັງບາດນີ້ ໄດ້ເງິນ? ເຂົ້າກິນລູກເອີຍ. ອໍ. ເຮົາທຸກແທ້ ກໍບໍ່ເບິ່ງໂລດເຮືອນເຮົາ. ມັນເປັນຈັ່ງໃດ ຄືວ່າອັນບໍ່ມີແທ້ເຮືອນມັນ? ບໍ່ມີທາງ ອຶດ ນ້ຳກໍໃຊ້ກໍບໍ່ໄດ້ ຖ້ວຍກໍກິນ ຕັກເຂົ້າກິນກໍບໍ່ໄດ້ ໝົດເຂົາເອົາ ເຂົາຢູ່ບ້ານ. ເອົ້າ ເພິ່ນຄືເອົາ? ເອົາເອີຍ ເຂົາເຄີຍເຮົາແລ້ວ. ເອີ ແບບຄົນເພິ່ນມາເອົາ ມາລັກເອົາຊີ້ບໍ່? ເອີ ຄົນເດັກນ້ອຍ ເຂົາກໍອຶດນຳເຮົາເພື່ອ. ພີ່ນ້ອງເອີຍ ເອົາ ຊື່ເຈົ້າຊື່ສາວພອຍເນາະ. ໂດຍ. ສາວພອຍຫາບໜໍ່ໄມ້ຂາຍ. ໂດຍ. ດຽວຊິໄປຕາມເບິ່ງເຮືອນເດີ ມື້ໜ້າເດີ. ໂດຍ. ຖ້າໂຕໄປເບິ່ງແລ້ວໄປເບິ່ງໂລດ ມື້ນີ້ແລ້ວກໍໄດ້ ເຮືອນເຮົາເຂົ້າກິນກໍໄມ່ໄດ້ລູກເອີຍ. ຂາຍນີ້ຂາຍຊື້ເຂົ້າ ໄດ້ຊື້ເຂົ້າຊ່ອງ. ເມື່ອກາຍເມືອນີ້ຊິເອົາເຂົ້າເມືອນຳບໍ່? ເອີ ຊື້ເຂົ້າ ເຮົາບໍ່ໄດ້ກິນເຂົ້າເລີຍ. ເຂົ້ານີ້ ເຮົາມາຕົວະເຈົ້ານີ້ ເຮົາບາບໂລດ ເນາະ. ເຮົາທຸກແທ້ ບໍ່ແມ່ນເຮືອນເຂົາ ເຂົາຈະຫັງກໍຫັງ ດຽວ ເຮົາກໍໄດ້. ຮູ້ຈັກເຮົາຢູ່ບໍ່? ບໍ່ຮູ້ ເຮົາບໍ່ຮູ້. ເຄີຍເຫັນຢູ່ບໍ່? ບໍ່ເຄີຍ. ບໍ່ເຄີຍເນາະ. ເຫັນກັນຄັ້ງແລກເນາະມື້ນີ້ເນາະ. ໂດຍ. ດຽວເຮົາຊື່ບ່າວຈັນເດີ. ໂດຍ. ຊື່ບ່າວຈັນເນາະ. ໂດຍ. ກະຍິນດີທີ່ໄດ້ຮູ້ຈັກກັນເນາະ. ໂດຍ ໂດຍ. ໄປເທື່ອໜ້າເທື່ອໃນພໍ້ນຳທາງ. ເຫັນເຂົາວ່າບ້ານບົງຄູນເຂົາສະເຫຼືອເຮືອນເຂົາກໍໄດ້ ນ້ຳກໍໄດ້ ເຮົາວ່າ ໂອ້ຍ ເຮືອນເຮົາເດ້ ເຮົາຈະໄດ້ນຳເຂົາ ປູມາບໍ່ໄດ້. ເຮົາກໍທຸກລະນຳເຈົ້າປື. ເຂົາວ່າ ໂອ້ ເຂົາບໍ່ໄດ້ໄປສຳພາດ. ເອົາຊະພີ່ນ້ອງເນາະ ມື້ນີ້ຊິມາຊ່ອຍເນາະ ອັນວ່າເອື້ອຍເພິ່ນ ຈັກແມ່ນເອື້ອຍແມ່ນນ້ອງແຫຼະເນາະ ກໍຄືຊິເປັນເອື້ອຍຂ້ອຍຢູ່ເນາະ. ຂ້ອຍ 33 ປີ ເຈົ້າບໍ່ຮູ້ອາຍຸເນາະ. ບໍ່ຮູ້. ໂອ້ຍ ພີ່ນ້ອງເອີຍ ອັນນີ້ເອົາເມືອຕ້ອນຜົວ. ໂດຍ. ອັນນີ້ເອົາເມືອຕ້ອນລູກເດີ. ໂດຍ ໂດຍ. ອັນນີ້ເຮົາຊິເຮັດນີ້ໄດ້ບາດນີ້ ເອົາເມືອ ເອົາເມືອຈຸດໄຟ. ໂອ້ຍ ໃສ່ໄດ້ຢູ່ ເອົາເມືອໃສ່ຄືເກົ່າເດີ. ໂດຍ. ຍັງຂາດຢູ່ເດ້ພີ່ນ້ອງ ຂາດຄັກຢູ່ເດ້ ເກີບລາວກໍໄດ້ເນາະ. ຈັກປີໄດ້ຊື້? ນີ້ ເຂົາໃຫ້ ເຂົາໃສ່ແລ້ວ. ອໍ ເພິ່ນເອົາເກີບເກົ່າໃຫ້. ໂອ້ ເກີບ ເອົາມາບໍ່ໄດ້ເກີບນຸ່ງລູກເອີຍ. ເກີບລູກເກີບມັນເດ້ນີ້ ພາຫາວຽກຫາງານເນາະ. ໂດຍ. ເອົາ ບໍ່ເວົ້າຫຼາຍ ອັນນີ້ມອບໃຫ້ເຈົ້າເດີ. ໂດຍ. ຄ່າກະຍັງ ແລ້ວກໍຄ່າອາບັງເນາະ. ໂດຍ ໂດຍ ໂດຍ. ຂອບໃຈເດີລູກເອີຍ. ໂອ້ ໂຕຮັ່ງມື້ໜ້າເດີ. ໂດຍ ສາທຸເນາະ. ຄວາມຊິຮັ່ງຊິລວຍນີ້ ມັນກໍຕ້ອງຢູ່ກັບການເຮັດວຽກເຮັດງານ. ໂດຍ. ເນາະ ນັ່ງຄອຍວາດສະໜາຢູ່ເຮືອນນອນເວັນຖ້າຄວາມຝັນຊື່ໆນີ້ບໍ່ໄດ້ເດ້ເນາະ. ເຮົາຕ້ອງເຮັດຕ້ອງສ້າງເນາະ. ເຊື່ອວ່າຈະ ເຮົາຄັນໄດ້ເຂົ້າກິນນີ້ລະສະບາຍເລີຍ ນີ້ໄປຫາໜຶ່ງໜໍ່ໄມ້ລູກເອີຍ. ໜໍ່ໄມ້ກໍຍາມນີ້ກໍອຶດ. ເຂົ້າກິນກໍບໍ່ໄດ້ ກໍໄດ້ເຂົ້າກິນໜຶ່ງເມັດໄດ້ ແຕ່ລະມື້ນີ້ໄດ້ຈັກພັນມາຂາຍ? ເຂົາຈະເຮີໄດ້ 30 ຈະໄດ້ແຕ່ເຂົ້າກິນ. ໄດ້ແຕ່ຊ່ຳນີ້ແຕ່ລະມື້ເນາະ. ຂໍແຕ່ວ່າຊ່ຳນີ້ກໍ ໄດ້ລູກເອີຍ. ຄຳວ່າໄດ້ຊ່ຳນີ້ກໍຂາຍເບິດກໍໄດ້ ໄດ້ຢູ່ ໄດ້ຢູ່ເນາະ ໄດ້ຄູ່ມື້ຊ່ຳນີ້ກໍດີເນາະ. ໂດຍ. ແຕ່ວ່າບາງມື້ນີ້ມີບໍ່ ອັນມາຫາບຂາຍແລ້ວບໍ່ໄດ້ຂາຍມີບໍ່? ແບບຂາຍບໍ່ເບິດຊິມີບໍ່? ບໍ່. ສ່ວນອັນແຕ່ລະມື້ມາຫາບຂາຍແລ້ວ ຫາເມືອຄືເກົ່າ. ຕົກໄດ້ແຕ່ສີ່ຖົງ ສອງຖົງ ດຽວເມືອຄືນຄຳດຽວ. ເນາະ ເຂົາອັນບໍ່ຊື້ຊ່ອຍແລ້ວກໍເອົາເມືອຄືນເນາະ. ໂອ້ຍ ມາພໍ້ອັນເຈ້ພອຍມື້ນີ້ພີ່ນ້ອງເອີຍ ມາຂາຍ ເຈ້ພອຍເພິ່ນຂາຍອັນໜໍ່ໄມ້ກັບຂາຍກະຍັງ ຊິຂາຍເບິດທຸກຢ່າງເລີຍ ລຳໂຕລາວພີ່ນ້ອງເອີຍເນາະ. ອັນນີ້ກໍຊິຂາຍ ອັນນັ້ນກໍຊິຂາຍ ບໍ່ຊື້ດອກ ມັນຂາດແຫຼະ. ໂດຍ ໂດຍ ເດີ ໄດ້ຊື້ກະຢ່າລູກເອີຍ. ເອົາ ເຮົາຊ່ອຍເຈົ້າສ່ຳນີ້ກ່ອນເດີ. ໂດຍ ໂດຍ. ເນາະ ນີ້ເອົາເມືອຕ້ອນເພິ່ນ ເອົາເມືອຝາກຜົວ. ໂດຍ. ຊິໄປໃສບັດນີ້? ຈະໄປຕະຫຼາດ. ພຸ້ນຊິຍ່າງໄປພຸ້ນອີກ. ຫາຊື້ແນວກິນເມືອຕ້ອນລູກບາດນີ້ເນາະ. ຊື້ບໍ່ໄດ້ເງິນເຢາະ ໄປສົ່ງຄືນ ຕິດໜີ້ເຂົາ. ເອົ້າ ຕິດໜີ້ເຂົາ ຊື້ເຂົ້າວັນນີ້. ຈັກພັນ ຈັກພັນແບບຕິດໜີ້ເພິ່ນ? ແສນໜຶ່ງ. ໂອ້ຍ ບໍ່ໄດ້ລະໄມ້ ຈະເປັນໜີ້ ບໍ່ເປັນໜີ້ເດີ ມື້ອື່ນຈະຈ່າຍ. ເຮົາຢາກບໍ່ໄດ້ເຂົ້າກິນເລີຍມື້ນີ້. ເນາະ ເວົ້າ ອັນນີ້ຂາຍໄດ້ມື້ນີ້ກໍຊິເອົາໄປໃຊ້ເພິ່ນບາດນີ້. ແສນໜຶ່ງ. ໂດຍ. ຍັງເຫຼືອເງິນຢູ່ 50 ພັນບາດນີ້ເນາະ. ໂດຍ. ຕາຍຄັກແລ້ວພີ່ນ້ອງເອີຍເນາະ ບໍ່ໄດ້ ບໍ່ໄດ້ເລີຍຈັກກີບ ເງິນກໍບໍ່ໄດ້ລູກເອີຍ ເຮືອນກໍບໍ່ໄດ້ ເຂົ້າກິນກໍບໍ່ໄດ້. ໂອ້ ເຂົາຈະເວົ້າໂລດ. ເຂົາເວົ້າ ໂອ້ ເຮືອນມາ ເຮືອນເຈົ້ານີ້ ໂອ້ ມື້ນີ້ຢູ່ ມື້ໜ້າບໍ່ໄດ້ຢູ່ໜຶ່ງ ດຽວເຮົາວ່າ ເອັດນີ້ເລີ ມັນກໍປານນັ້ນພຸ້ນບໍ່ ເຮືອນເຈົ້ານະ ມັນດີອີ່ຫຼີບໍ່? ພຸ້ນ ຢູ່ເທິງພຸ້ນລູກເອີຍ. ມັນຮ້າງ ມັນນ້ອຍອີ່ຫຼີນະ. ນ້ອຍລູກເອີຍ ນ້ອຍເພີ້ນ. ໂອ້ຍເນາະ ເອົາ ບໍ່ຢາກເຊື່ອດອກພີ່ນ້ອງ. ດຽວ ໂດຍ. ມື້ໜ້າຊິແວະໄປເບິ່ງເດີ. ໂດຍ. ຄຳເຈົ້າຕົວະໄດ້ຊິ ວ້າວ ເຈົ້າໄປເບິ່ງໂລດລູກເອີຍ ເຂົ້າກິນກໍບໍ່ໄດ້ ເຈົ້າເບິ່ງໂລດ ມື້ນີ້ໂລດ ເຮົາຈະເຮົາເຈົ້າໄປເບິ່ງ ລູກເອີຍ. ບໍ່ໄດ້ຕົວະເນາະ. ບໍ່ໄດ້ຕົວະ. ເອົາ ໂດຍ ໂດຍ ໂດຍ. ຕົວະເຈົ້າຈະເປັນເຮົາເປັນບາບ. ເອົາ ດຽວຊິຊວນໝູ່ເຂົ້າໄປນຳມື້ອື່ນເດີ. ໂດຍ. ດຽວຊິເຂົ້າໄປຫາ. ໂດຍ. ຄຳວ່າເຮືອນຫຼັງໃຫຍ່ນີ້ ຂ້ອຍມ້າງເຮືອນເຈົ້າໂລດ. ຕົວມ້າງໂລດເຮືອນເຮົາ ເຮົາຢູ່ໃນກະດິດອີກ. ໂອ້ຍ ຕາຍ. ເຫຼືອໄດ້ແມ່ ໄດ້ແມ່ບໍ່ໄດ້ ໄດ້ແມ່ເຂົ້າກິນ. ເອົາເນາະ ໂອເຄ ມື້ນີ້ຊ່ອຍສ່ຳນີ້ເດີ. ໂດຍ ໂດຍ. ເນາະ ເປັນກຳລັງໃຈໃຫ້. ໂດຍ. ສູ້ກັບວຽກກັບງານຕໍ່ໄປ ເຊື່ອວ່າສັກມື້ສັກວັນເຈົ້າອາດຈະມີເຮືອນ ມີເຂົ້າກິນຫຼາຍໆເນາະ. ໄດ້ເຂົ້າກິນ ເຮັດ. ຜົວບໍ່ເຮັດງານບໍ່? ຜົວເຮັດເອົາແຕ່ລູກ ເອົາຈະໄປຫາໜໍ່ໄມ້. ຄືບໍ່ໃຫ້ຜົວໄປຫາໜໍ່ໄມ້ເນາະ? ໂອ້ຍ ມັນບໍ່ໄດ້. ເປັນຫຍັງ? ມັນບໍ່ເປັນຫາໜໍ່ໄມ້. ອັນໄດ້ແຕ່ສານກະຍັງຢູ່ເຮືອນນີ້. ໂດຍ. ເນາະ ເຈົ້າໄດ້ໄປຫາຢູ່ຫາກິນເນາະ. ເຮົາຈະໄປຫາຈະຊື້ເຂົ້າກິນລູກເອີຍ. ໂອ້ຍ ພີ່ນ້ອງເອີຍ ຊື່ແນວໃດຜົວເຈົ້າ? ຊື່ວັນ. ອ້າຍວັນ. ໂດຍ. ອ້າຍວັນກັບສາວພອຍ. ໂດຍ ໂດຍ. ກັບລູກນ້ອຍຜູ້ໜຶ່ງ ດຽວມື້ໜ້າຊິເຂົ້າໄປຢ້ຽມ. ລູກເຮົາຊື່ມຸດ. ມຸດ. ໂດຍ. ຊື່ມຸດນ້ຳມຸດອັນນີ້ນີ້ບໍ່? ໂດຍ ໂດຍ. ໂອ້ຍເນາະ ເອົາ ເວົ້າຫຍອກເລີຍເດີເນາະ. ໂດຍ ສູ້ໆ ສູ້ໆ ເປັນກຳລັງໃຈໃຫ້. ໂດຍ. ເນາະ ນີ້ ບໍ່ເປັນຫຍັງດອກ ໃຫ້ບໍ່ໄດ້ຮ້າຍ ບໍ່ແມ່ນແບບນີ້ດອກ. ບໍ່ເປັນຫຍັງເນາະ. ເອົາເກີບມາຝາກຜົວ ແລ້ວກໍເອົາຂະໜົມມາຝາກລູກ. ໂດຍ ໂດຍ. ເດີ ໂດຍ ສູ້ໆ ລະວັງລົດລະວັງລາງ ກະຍ່າງໄປຍ່າງມາກະ ໂດຍ ໂດຍ. ຕະຫຼອດປອດໄພເດີເອື້ອຍເດີ. ໂດຍ. ເນາະ ພີ່ຂອບໃຈປ້າລຸງເພິ່ນແດ່ ເພິ່ນເບິ່ງນີ້ ຂອບໃຈເດີຊັ້ນ. ຂອບໃຈເດີ. ໄປຢ້ຽມເຮືອນຂ້ອຍແດ່ເດີຊັ້ນ. ໂດຍ. ບອກເພິ່ນແດ່ ບອກເພິ່ນແດ່ ນີ້ ບອກເພິ່ນໃຫ້ເພິ່ນໄປຢ້ຽມເຮືອນເຈົ້າແດ່ ໄປຢ້ຽມເຮືອນຂ້ອຍແດ່ຊັ້ນ ໄປເບິ່ງ ຢ້ຽມເຮືອນເຂົາແດ່ ໄດ້ເດີ. ໂອເຄ ໂອເຄ ໄປເອື້ອຍ ໄປ. ເອົາ ຍ່າງ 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 ບາດນີ້ເຮັດຈັ່ງໃດ ມັນບໍ່ມີແນວອັນນັ້ນບາດນີ້ ບໍ່ມີຖົງບາດນີ້ເນາະ. ໂອ້ຍ ເອົາແມ່ເກີບ ຢ່າຖິ້ມເດ້ເນາະ ຢ່າຖິ້ມເກີບເດີ. ບໍ່ໃສ່ຊ້ຳເກີບໃໝ່ກໍເອົາສອດໃສ່ໄມ້ຄານ ເອົາເນາະ ບໍ່ມີຖົງຢາງໃຫ້. ຫາໜໍ່ໄມ້ອີກ. ໂອ້ຍ ຂອບໃຈຫຼາຍໆເອື້ອຍເດີ ເອົາ ໂຊກດີເອື້ອຍ ໂຊກດີ. ຍ່າງ ເຈົ້າ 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 ລະວັງລົດເດີ ລະວັງລົດເດີ ເນາະ. ຍິ້ມເປີ້ຍໆໄປບາດນີ້ພີ່ນ້ອງເອີຍເນາະ. ໄດ້ຂາຍໜໍ່ໄມ້ເນາະ ຊື້ໜໍ່ໄມ້ຊ່ອຍ ແລ້ວກໍກະຫຍັງຊ່ອຍ ມື້ນີ້ພີ່ນ້ອງເອີຍ. ບ່າວຈັນກະຊ່ອຍເທົ່າທີ່ຊ່ອຍໄດ້ເນາະ. ດຽວຖ້າປ້າລຸງວ່າຢາກໃຫ້ໄປຢ້ຽມເຮືອນລາວ ໄປເບິ່ງເຮືອນລາວ ກໍຄອມເມັນມາເດີພີ່ນ້ອງເດີເນາະ. ລາວກໍເປັນຕາແພງຢູ່ເນາະ ເວົ້າແບບຄືຊິແມ່ນຄວາມລາວແຫຼະພີ່ນ້ອງເອີຍ. ເຮືອນກໍບໍ່ມີລາວວ່າ ເຮືອນຫຼັງນ້ອຍໆເນາະ ຫາໜໍ່ໄມ້ຊື້ເຂົ້າກິນລາວວ່າພີ່ນ້ອງເອີຍ. ໂອ້ຍ ປາກກໍແຕກເລືອດແຕກເລືອດແຕນລາວກໍໄດ້ເນາະ. ລາວເຊື່ອງໄມ້ຄານລາວໄວ້ເດ້ ລາວກໍຊິຍ່າງໄປລະບາດ ເອີຍເນາະ. ເອົາ ໂອເຄຊະພີ່ນ້ອງເນາະ ເຫັນຄລິບນີ້ແຫຼະ ຖ້າມັກຖ້າຊອບຄລິບນີ້ກໍກົດໄລກົດຄອມເມັນໃຫ້ເດີພີ່ນ້ອງ ເພື່ອເປັນກຳລັງແຮງໃຈເນາະ ເຮັດຄລິບດີໆແບບນີ້ອີກຕໍ່ໄປເນາະ. ທາງບ່າວຈັນກໍຄືເວົ້າແຫຼະພີ່ນ້ອງ ຖ້າບໍ່ມີກຳລັງໃຈ ຖ້າບໍ່ມີຜູ້ເບິ່ງຜູ້ຊົມເນາະ ຖ້າບໍ່ມີຜູ້ໄລຜູ້ແຊ ຄອມເມັນໃຫ້ກຳລັງໃຈ ບ່າວຈັນກະເຮັດຄລິບແບບດີໆແບບນີ້ບໍ່ໄດ້ນະພີ່ນ້ອງເດີເນາະ. ໜຶ່ງມາຄືກຳລັງໃຈເນາະ ນັ້ນແຫຼະ ເພື່ອຊັ້ນຊະ ທາງບ່າວຈັນກະຊ່ອຍເພິ່ນໄປ 150 ພັນ ມື້ນີ້ພີ່ນ້ອງ ກັບເກີບແມ່ວັນສຸລິເພັດເນາະ. ເພິ່ນຊື້ໄວ້ນຳບ່າວຈັນພີ່ນ້ອງເອີຍເນາະ ໃຫ້ສອງຄູ່ ລູກລາວ ລາວວ່າມັນຍັງນ້ອຍຢູ່ ລາວວ່າພີ່ນ້ອງ ບໍ່ໄດ້ຊື້ເກີບເດັກນ້ອຍໄວ້ ເອົາແຕ່ເດັກນ້ອຍໃຫຍ່ພີ່ນ້ອງເອີຍເນາະ. ເອົາ ຂອບອົກຂອບໃຈເດີແມ່ວັນເອີຍເນາະ ໃຫ້ໄດ້ບຸນໄດ້ກຸສົນເປັນທີ່ຮອງຂອງການເດີນທາງເນາະ. ຖ້າບໍ່ມີເກີບບໍ່ມີລາງນີ້ກໍໄປຍາກມາຍາກເນາະ. ກໍຂໍໃຫ້ທາງແມ່ຢູ່ຝັ່ງນັ້ນ ກໍຂໍໃຫ້ພົບໃຫ້ພໍ້ແຕ່ຄວາມສະດວກສະບາຍ ຊິຍ່າງໄປທາງໃດ ຊິເຮັດການງານໃດໆຢູ່ ກໍຂໍໃຫ້ ສົມໃຈປາດຖະໜາເນາະ ມີແຕ່ຄວາມສະດວກສະບາຍໃນກາຍເນາະ ສະບາຍໃນໃຈວ່າຊັ້ນຊະ ພີ່ນ້ອງເອີຍເນາະ. ກໍເອົາ ຂໍໃຫ້ຢູ່ໝັ້ນຍືນ ໝັ້ນຍືນເດີແມ່ເດີເນາະ. ເອົາ ມື້ນີ້ທາງບ່າວຈັນຂໍໂຕກ່ອນ ສະບາຍດີເດີ. ໄປພີ່ນ້ອງ.